ສະບາຍດີຕອນເຊົ້າ ວັນທີ 10 ເດືອນ 2 2026 ເນາະ. ມື້ນີ້ມາຂຸດຮ່ອງຢາງ ປູກປີ 2025 ເນາະ. ຢາງນ້ອຍເນາະ ເຮົາຕ້ອງໄດ້ຂຸດຮ່ອງທີ່ປູກຕາມໂນນເຂົາໂນນພູ ເພື່ອໃຫ້ຢາງບົວລະບັດຮັກສາງ່າຍຂຶ້ນ. ນີ້ເນາະ ຂຸດໄປມື້ລະໜ້ອຍ ມື້ລະ 20-30 ແມັດ. ນີ້ກະປູກຊ້ຳກັນກັບມະມ່ວງຫິມະພານ. ຕົ້ນມະມ່ວງຫິມະພານນີ້ຈະທົນແລ້ງເນາະ ສັງເກດຢາງນີ້ຈະເຫຼືອງ ແຕ່ວ່າມະມ່ວງຫິມະພານນີ້ຈະທົນກັບສະພາບແຫ້ງແລ້ງໄດ້ດີ. ນີ້ເນາະ ຢາງໄດ້ບໍ່ທັນຮອດປີ ຊ່ວງປູກເດືອນ 6 ຄືຢູ່ນັ້ນມັນຢາກໃຫຍ່ແລ້ວ ແຕ່ 2023 ອັນນັ້ນຢູ່ບ່ອນພຽງກະບໍ່ໄດ້ຂຸດ ຄືບ່ອນພູໂນນເຂົາ ເຮົາຕ້ອງຂຸດທາງຍ່າງເພື່ອໄປສະດວກສະບາຍ. ນີ້ເນາະ ມະມ່ວງຫິມະພານນີ້ຈະທົນ ຫຼາຍຕົ້ນຢູ່ ຊ້ຳກັນ ມະມ່ວງຫິມະພານນີ້ໃຫຍ່ໄວ. ສ່ວນຄູລຸ່ມຫັ້ນກະຂຸດແລ້ວລະ ຈຸນັ້ນຍັງເຫຼືອຄູດຽວນີ້ແຫຼະຂຸດ. ສັງເກດ ມະມ່ວງຫິມະພານໃຫຍ່ໄວ. ເອົາ ວິດີໂອນີ້ຂໍຈົບເທົ່ານີ້ເນາະ. ມື້ໜ້າຊິມາອັບເດດໃໝ່ ຖ້າມີວຽກໂຕໃດທີ່ເປັນຕາສົນໃຈ ຖ້າເບິ່ງຕິດຕາມເບິ່ງເນາະ. ຂອບໃຈ.